ະບາຍດີເນາະ ມື້ນີ້ມາໃສ່ເບັດຄັນເນາະ ໃສ່ເບັດຄັນ ເອົາຂີ້ກະເດືອນເນາະ ຂີ້ກະເດືອນທີ່ເຮົາໄປເກັບໄດ້ຢູ່ອັນແຄມຂອງຫັ້ນເນາະ ເຮົາຊິເອົາຈຳນວນໜຶ່ງເນາະ ເອົາມາໃສ່ເບັດຄັນລຽບຕາມອັນແຄມອັນຄັນນານີ້ເນາະ ເບິ່ງວ່າຊິມີປາຄໍ່ ຫຼືວ່າປາເຂັງນ້ອຍກິນບໍ່ເນາະ. ດຽວເຮົາ ເບັດຄັນທັງເບິດມື້ນີ້ເຮົາເອົາມາຢູ່ 27 ຄັນເນາະ ແລ້ວກະອັນນີ້ແມ່ນເຫຍື່ອຂີ້ກະເດືອນເນາະ ເຫຍື່ອຂີ້ກະເດືອນ ດຽວຊິເອົາລອງມາຕາມເບິ່ງວ່າຊິມີປາກິນບໍ່ເນາະ. ດຽວມາລຸ້ນນຳກັນວ່າຊິມີຜົນງານມາໃຫ້ເບິ່ງນຳກັນບໍ່ເນາະ. ເດີ ຫຼັງແລກເຮົາຊິໃສ່ຢູ່ນີ້ເດີ ຫຼັງແລກຊິໃສ່ຢູ່ນີ້ເນາະ ທີ່ກ່ຽວຂີ້ກະເດືອນເນາະ ກ່ຽວໃນນີ້ເນາະ ບໍ່ຕ້ອງກ່ຽວຫົວມັນເນາະ ຈົ່ງຫົວມັນເນາະ. ເອົາ ຫຼັງແລກເຮົາຊິໃສ່ຢູ່ນີ້ເດີ ເຮົາໃສ່ໄປແລ້ວຊິຢາມ ຢາມໄປກັບໄປກັບນະ. ເອົາ ເດີ ຫຼັງທີສອງນະ ຫຼັງທີສອງຊິໃສ່ອັນນີ້ເດີ ຫຼັງທີສາມນະ. ຫຼັງທີສາມໃສ່ປາໄວ້ນີ້ ໄປ ຫຼັງທີສີ່ໃສ່ປາໄວ້ນີ້ນະ. ຄັນໜຶ່ງໄວ້ນີ້ນະ ນີ້ເປັນເບັດຄັນແບບບໍ່ແມ່ນປັກຕັ້ງນະ ອັນນີ້ປັກລົງນອນ. ເອົາ ຄັນນີ້ຊິໃສ່ໄວ້ຢູ່ນີ້ເດີ. ເດີ ຫຼັງໜຶ່ງຊິໃສ່ປາໄວ້ຢູ່ນີ້ເດີ. ຫຼັງນີ້ເຮົາຊິໃສ່ໄວ້ຢູ່ນີ້ເດີ. ຄັນໜຶ່ງໄວ້ນີ້ເດີ. ໂອເຄເນາະ ດຽວນີ້ເຮົາໃສ່ເບັດໄປ ເຮົາໃສ່ໄດ້ຢູ່ 21 ຄັນເນາະ 21 ຫຼັງເນາະ. ບາດນີ້ເຮົາຊິພໍເທົ່ານີ້ກ່ອນເນາະ ເຫຼືອອີກຫົກຄັນດຽວນີ້ ຊິເອົາກັບໄປມ້ຽນຢູ່ພຸ້ນເນາະ ແລ້ວເຮົາຊິຢາມກັບໄປນີ້ເນາະ ວ່າຊິມີປາກິນບໍ່ ເພາະວ່າບ່ອນມັນບໍ່ຄ່ອຍມີບ່ອນອັນນ້ຳເລິກເປັນຕາໃສ່ແດ່ ກໍເລີຍວ່າຊິໃສ່ແຕ່ເທົ່ານີ້ກ່ອນເນາະ ແລ້ວຊິຢາມ ລອງຢາມເບິ່ງກ່ອນເນາະ ຢາມກັບໄປຊີ້ເນາະ ຢາມກັບໄປມັນຊິມີປາກິນບໍ່ ດຽວໄປລຸ້ນນຳກັນເນາະ. ເອົາເບິ່ງຫຼັງທຳອິດເດີ ວ່າຊິມີປາບໍ່. ໂອ້ ດຶງຢູ່ໃດ ດຶງຢູ່ໃດ. ໂອ້ ຕິດຢູ່ ປາຫຍັງວະ. ໂອ້ຍ ຫຼຸດໄປແລ້ວ ປາເຂັງເນາະ. ເມື່ອກີ້ນີ້ເຫັນເປັນປາເຂັງນ້ອຍເນາະ ຫຼຸດໄປລະ. ເອົາ ເອົາໃໝ່ ປາເຂັງນ້ອຍເນາະ ເບັດຢາກເບີໃຫຍ່ແດ່ເນາະ. ເບັດນີ້ເຮົາ ມັດມາເພື່ອກ່ຽວລູກອອດນະ ໃສ່ປາຄໍ່ ແຕ່ວ່າໃສ່ຊິປານ້ອຍເນາະ ຫຼຸດລະ. ເບິ່ງຫຼັງທີສອງເດີ ດຶງບໍ່? ດຶງຢູ່. ອໍ ໄດ້ລະ. ໂອ້ ຫຼຸດລະ. ປາເຂັງນ້ອຍ ປາເຂັງນ້ອຍເນາະ ປາເຂັງນ້ອຍ ແລ້ວມັນກ່ຽວ ມັນກໍປາກມັນໜ້ອຍດຽວເນາະ. ດວງເບັດນີ້ ດວງເບັດຢາກໃຫຍ່ເນາະ ດີແທ້ຕ້ອງປ່ຽນເປັນດວງເບັດນ້ອຍເດີ ໃສ່ຕາມຊີ້ນະ ເພາະວ່າປາມັນປານ້ອຍເນາະ. ເຮົາບໍ່ທັນປ່ຽນ ໄດ້ມັດເປັນອັນດວງເບັດໃຫຍ່ ແລ້ວກະທີນີ້ດຽວຕາມປາໄປອີກເນາະ. ປາເຂັງເນາະ ຄັນທີສອງກໍຖືວ່າມີໂຕຄືກັນ ແຕ່ວ່າຫຼຸດໄປລະ. ເບິ່ງຄັນທີສາມເດີ ຊິມີໂຕບໍ່ນີ້? ອໍ ບໍ່ມີເນາະ ເຫຍື່ອຍັງຢູ່ຄືເກົ່າເນາະ. ເອົາລົງໄປໃໝ່. ເບິ່ງຄັນນີ້ເດີ ຄັນທີຫ້າເນາະ. ໂອ້ ຄັນສັ່ນຢູ່ເດ້ນີ້. ໂອ້ ມີໂຕບໍ່? ມີໂຕບໍ່? ໂອ້ຍ ບໍ່ຢູ່ ບໍ່ຢູ່ເນາະ. ໂອເຄເນາະ ສະຫຼຸບເຮົາຢາມ ເຮົາໃສ່ໄປພຸ້ນເນາະ ເຮົາຢາມກັບມານະ ມັນຕິດຢູ່ສາມໂຕເນາະ ແຕ່ວ່າບໍ່ໄດ້ໂຕເລີຍເນາະ. ເຫັນຢູ່ ເຫັນໂຕເນາະ ເປັນປາເຂັງນ້ອຍເນາະ ແຕ່ວ່າມັນໂຕນ້ອຍເນາະ ດວງເບັດໃຫຍ່ເນາະ ພຽງແຕ່ກໍມັນຊື່ໆ ເວລາເຮົາໄປເອົາແລ້ວມັນຕື່ນ ແລ້ວມັນສະບັດ ແລ້ວມັນຫຼຸດເນາະ. ດຽວເຮົາໃສ່ປະໄວ້ປະມານ 20 ນາທີ 30 ນາທີ ຈຶ່ງໄປຢາມອີກເນາະ. ດຽວຊິໄປຢາມຮອບສອງເນາະ. ເບິ່ງຄັນນີ້ເດີ ມີໂຕບໍ່ນີ້? ໂອ້ ປາເຂັງເນາະ ປາເຂັງ ແຕ່ວ່າຕາຍລະ ຂຶ້ນມາຫາຍໃຈບໍ່ໄດ້ ມັນຕາຍລະນີ້. ໂອ້ ໂຕຫຍັງຈົນມາກິນມັນລະນີ້. ກະປູດີບໍ່ເນາະ? ເອົາ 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 ເບິ່ງຄັນນີ້ເດີ ມີປາບໍ່? ມີປາບໍ່? ໂອ້ຍ ມັນດຶງໄປໄກ ກິນບໍ່ຕິດເດີ. ໂອ້ ປາຄໍ່ ປາຄໍ່ຕາຍແລ້ວ. ນີ້ປາຄໍ່ໂຕນັ້ນນະ ແຕ່ວ່າຕາຍແລ້ວ. ພໍດີໄປກໍກັບອັນນັ້ນ ມັນຂຶ້ນມາຫາຍໃຈບໍ່ໄດ້ເນາະ ຕາຍລຽບຮ້ອຍ ຕາຍ. ໂອ້ຍ ຂະໜາດຫາກະໄປປະມານ 30 ນາທີເອງເດ້ນີ້ ລຽບຮ້ອຍລະ. ບໍ່ຢູ່ ບໍ່ຢູ່ ບໍ່ຢູ່. ນີ້ດວງເບັດ ໂອ້ ຄັນສັ່ນຢູ່ເດ້ນີ້. ມີລຸ້ນຢູ່ ມີລຸ້ນຢູ່ ມີລຸ້ນຢູ່. ເບິ່ງຄັນ ເບິ່ງຄັນ ນີ້ເບິ່ງຄັນ ນີ້ຄັນສັ່ນໆຢູ່ນີ້. ມີລຸ້ນຢູ່ ມີລຸ້ນຢູ່. ວ້າວ ໂອ້ ເປັນໄປໄດ້ຈັ່ງໃດປາຂາວ? ເອົ້າ ປາຂາວກິນອັນຂີ້ກະເດືອນຫວາ? ເອົາ ເອົາແຕ່ຊິເຮັດບັດນີ້ນະ. ເອົາ ຈັ່ງໃດກໍໄດ້ເນາະ ອອກມ້ຽນກ່ອນ. ເອົາ ຕາມກັບເຂົ້າໄປເດີ. ບໍ່ມີໂຕ ມີໂຕ ມີໂຕ. ອ້າວ ຫຼຸດອີກແລ້ວ. ໂອ້ຍ ປາເຂັງນ້ອຍນີ້ຈັ່ງໃດຊິໄດ້ຈັບເອົາລະ. ບໍ່ຈັບນີ້ບໍ່ຢູ່ເວີຍ. ຄັນນີ້ດູ. ໂອ້ ດຶງຢູ່ ດຶງຢູ່ ດຶງຢູ່. ປາເຂັງ ປາເຂັງ. ນີ້ ກ່ຽວໜ້ອຍດຽວ ເບັດເຮົາດວງໃຫຍ່ໂພດ. ກ່ຽວໜ້ອຍດຽວ ມັນກະຊິຫຼຸດແລ້ວນີ້ນະ. ປາກມັນກະຂາດດີຂະໜາດເນາະ. ເຂັງໂຕງາມເດີ ເດີ ເດີ. ຢາມຮອບແລກເດີ ຮອບແລກໄດ້ຢູ່ ໄດ້ປາສີ່ໂຕ ໄດ້ປາຫ້າໂຕເນາະ. ປາຄໍ່ໂຕໜຶ່ງ ປາຂາວໂຕໜຶ່ງ ປາເຂັງສອງໂຕເນາະ. ປາເຂັງຫັ້ນຖືກຢູ່ ແຕ່ວ່າມັນໂຕນ້ອຍ ມັນຫຼຸດຕະຫຼອດເນາະ. ເບັດເຮົາດວງໃຫຍ່ເນາະ ມັນໂຕນ້ອຍລະເອົາມັນບໍ່ຢູ່ເນາະ. ເອົາ ດຽວເຮົາຢາມອີກຮອບໜຶ່ງເນາະ. ເຈັດອະ ມາຢາມເທື່ອສຸດທ້າຍເນາະ ຢາມເທື່ອສຸດທ້າຍແລ້ວກະຊິກູ້ເບັດເນາະ. ໂອ້ ບັນຍາກາດໂຄດດີເລີຍເນາະ ເຂົ້າກຳລັງສຸກດີ. ບັນຍາກາດນີ້ສຸດຍອດເລີຍ. ອໍ ເບິ່ງຄັນນີ້ເດີ. ອໍ ໄດ້ໂຕ ໄດ້ໂຕ ປາເຂັງເດີ ປາເຂັງເດີ ເຂັງໄຊງາມເດີ. ເທື່ອນີ້ບໍ່ຫຼຸດແນ່ນອນເນາະ ກິນເຂົ້າໄປເລິກເນາະ. ວ້າ ເລິກແທ້ເລິກວ່າເວີຍ. ຊິເອົາອອກຈັ່ງໃດວະນີ້? ເອົາ ບັງຄັບເລີຍ. ໂອ້ ຄັນສັ້ນເດ້ ສົງໄສມີໂຕແນ່ນອນ ມີໂຕແນ່ນອນ ມີໂຕແນ່ນອນ. ເບິ່ງຄັນ ເບິ່ງຄັນ ເນີ້ຍ ເບິ່ງຄັນເດີ ແນ່ ສັ້ນນີ້ ນີ້ສະແດງວ່າມີໂຕ. ວ້າ ປາຂາວຄືເກົ່າເນາະ ເບິ່ງດູ. ໂອ້ ປາຂາວຄືເກົ່າເນາະ ສອງໂຕເລີຍເດ້ຄັນນີ້. ນີ້ຄືໝານປາຂາວແຕ່ວ່າຢູ່ນີ້. ເອົາ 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 ຂາວສອງໂຕແລ້ວນີ້ເນາະ. ຂາວແຊມງາມເດີ ສອງໂຕເລີຍເດ້ ຖືກບ່ອນດຽວກັນ. ປ້າ ໄຊດຽວກັນເລີຍ ລຸ້ນດຽວກັນເລີຍ. ຕັ້ງໝານປາຂາວຄັນນີ້ນະ. ມາລຸ້ນຄັນນີ້ນະ ຊິມີໂຕບໍ່ນີ້? ໂອ້ ບໍ່ສັ່ນບໍ່ເຊິນຫຍັງເລີຍເວີຍ. ໂອ້ ເຫຍື່ອຍັງຢູ່ຄືເກົ່າເວີຍ. ເປັນຫຍັງວະ ເປັນຕາຖືກກັນນະຄັນນີ້. ເນີ ອັນນີ້ຄືຜົນງານຂອງເຮົາມື້ນີ້ເດີ ຜົນງານຂອງເຮົາ ປາເຂັງສາມໂຕ ເຂັງນ້ອຍໂຕໜຶ່ງ ເຂັງໃຫຍ່ສອງໂຕເນາະ ແລ້ວປາຂາວ ແປກໃຈເລີຍ ມັນປາຂາວນ້ອຍນະ ໄດ້ສອງໂຕເນາະ ຂາວສອງໂຕ ປາຄໍ່ສອງໂຕເນາະ ຕາຍເບິດປາຄໍ່. ທັງເບິດຢູ່ສອງ ຫ້າ ເຈັດ ທັງເບິດເຈັດໂຕເນາະ. ສຳລັບມື້ນີ້ກໍຊິໄດ້ພໍເທົ່ານີ້ກ່ອນເນາະ. ເບັດຫັ້ນເຮົາເກັບເບິດແລ້ວເນາະ ມີແຕ່ຊິກຽມເມືອເນາະ. ເບິ່ງບັນຍາກາດ ບັນຍາກາດທາງຫຼັງເນາະ ເຂົ້າກຳລັງຊິສຸກເນາະ ທາງຫຼັງ. ໜ້າຈະທິດສອງທິດທາງໜ້ານີ້ກໍໄດ້ກ່ຽວແລ້ວເນາະ. ບັນຍາກາດໂຄດງາມເລີຍເນາະ. ໂອເຄເນາະ ສຳລັບຄລິບນີ້ກໍຊິຂໍຈົບພຽງເທົ່ານີ້ເນາະ. ເຈີກັນໃໝ່ຄລິບໜ້າເນາະ.